ສະບາຍດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຖືວ່າມື້ນີ້ບ່າວຍອດກະໄດ້ມາພໍ້ເນາະ ກັບບ່າວສົມໝາຍ. ສະຫວັດດີຄັບ ບ່າວສົມໝາຍຄັບ. ສະຫວັດດີຄັບ. ສະຫວັດດີຄັບ ບ່າວໄຊເນາະ. ຖືວ່າມີເພື່ອນສອງຄົນເນາະ ມື້ນີ້ກະຈະມາພູດຄຸຍກັນ ເລົ່າປະສົບການເນາະ ຈາກການມາທຳງານໃນປະເທດໄທນີ້. ບ່າວສົມໝາຍມາຈັກປີແລ້ວ? ມາປະເທດໄທນີ້ກະຫຼາຍປີແລ້ວນະ. ເກືອບ 20 ປີແລ້ວ ມານະ. ແມ່ນ. ມາ ແລ້ວເຄີຍມີແບບວ່າເຈົ້າໜ້າທີ່ມາຕວດສອບບໍ່ ເວລາມານອນ ໄປນອນຄ້າງຄືນ ແບບວ່າໄປນອນໃນຫ້ອງ ແລ້ວມີຄົນມາເຄາະປະຕູ ກອກໆໆ ບໍ່ໃນຫ້ອງ? ບໍ່ມີເນາະ ບໍ່ໄດ້ມາລົບກວນ ບໍ່ມາຫຍັງເລີຍ. ຄືເຮົາເຂົ້າມານີ້ ສົມມຸດວ່າມາທ່ອງທ່ຽວນີ້ ມີແຕ່ພາສປອດໃບດຽວເຂົ້າມາ ໄປທົ່ວໄດ້ທົ່ວປະເທດເລີຍບໍ່? ໄປໄດ້ທົ່ວໄປແຫຼະ. ບໍ່ໄດ້ໄປແຈ້ງຜູ້ໃຫຍ່ບ້ານ ບໍ່ໄດ້ໄປແຈ້ງເຈົ້າໜ້າທີ່ບໍ່? ມີແຕ່ແຈ້ງແຕ່ ຕມ ເຮົາຂ້າມມາແລ້ວຈົບ. ຄືວ່າເພິ່ນຕວດເຊັກຢູ່ພຸ້ນຮຽບຮ້ອຍແລ້ວ. ແມ່ນ ຄືຢູ່ໃນ ເພິ່ນ ເຮົາມາປຶບ ຂ້າມມາຢຽບແຜ່ນດິນໄທແມ່ນບໍ່? ເພິ່ນກໍຊິຕວດເອກະສານເຮົາ ມີຄົບ ເພິ່ນກໍແຄ່ຖາມວ່າໄປ ໄປໝ່ອງໃດ? ໄປໝ່ອງໃດ? ໄປຫາຍາດບໍ່? ຍາດຢູ່ໝ່ອງໃດ? ຈັງຫວັດໃດ? ເຮົາກໍຕອບແຄ່ເຮົາຮູ້ວ່າຢູ່ຈັງຫວັດນັ້ນຈັງຫວັດນີ້. ແລ້ວກໍກາງຄືນກໍບໍ່ໄດ້ຍາກເນາະ ບໍ່ໄດ້ແບບວ່າ ບໍ່ໄດ້ໄປ ສົມມຸດວ່າຄືຊິໄປນອນບ້ານຄົນໄທນີ້ນະ. ແມ່ນ. ກໍບໍ່ໄດ້ແບບວ່າມີເອກະສານຫຍັງຫຼາຍເນາະ. ແຄ່ພາສະປອດຕົວດຽວຢືນຢັນຕົວຕົນວ່າ ເຮົາມີຕົວຕົນຢູ່ທີ່ ມາຜູ້ນີ້ຢູ່ນີ້ ອາໄສຢູ່ນີ້ ປະມານນັ້ນ. ແມ່ນ. ຄືມາທຳງານນີ້ເປັນແນວໃດ? ຄັກບໍ່ ຫຼືວ່າແບບວ່າພູມໃຈບໍ່ໄດ້ມາທຳງານໃນປະເທດໄທ? ຖືວ່າພູມໃຈບໍ່? ພູມໃຈເນາະ ພູມໃຈແຮງທີ່ໄດ້ມາເຮັດງານໃນປະເທດໄທ ຫຼາຍໆຢ່າງ. ຫຼັງຈາກທີ່ວ່າມາເຮັດງານໃນປະເທດໄທ ກໍໄດ້ຫຼາຍໆຢ່າງຢູ່ຈາກປະເທດໄທ. ໄດ້ຫຍັງແດ່ ຫຼັງຈາກການໄປປະເທດໄທ? ກະໄດ້ບ້ານແດ່ ກະໄດ້ລົດ ໄດ້ພໍຢູ່ພໍກິນແດ່ ແບບນີ້ນະ. ຄັນຄືເມືອບ້ານນີ້ ສົມມຸດວ່າຄືຄົນໄທຊິໄປທ່ຽວ ຕ້ອງໄດ້ແຈ້ງອີກແມ່ນບໍ່ນັ້ນ? ສົມມຸດວ່າຄືຫຼັງຈາກທີ່ຂ້າມ ຕມ ໄປແລ້ວເນາະ ໄປຮອດບ້ານນີ້ ຕ້ອງໄປແຈ້ງຜູ້ໃຫຍ່ບ້ານອີກບໍ່? ແຈ້ງແຫຼະ ແຈ້ງຜູ້ໃຫຍ່ບ້ານ ໄປແຈ້ງກອງຫຼອນ. ໄປແຈ້ງເຂົາເຮັດຫຍັງ? ເອົ້າ ເຈົ້າມາອາໄສຢູ່ແບບວ່າ ສົມມຸດເຂົາກໍຢ້ານແບບວ່າອີ່ສັງ ຄືເຂົາກໍຫາທາງກິນຂອງເຂົາຫັ້ນແຫຼະ. ອ້າວ ເວົ້າໄປແລ້ວບາດ. ອ້າວ ອີ່ຫຼີເດ້. ອັນນີ້ຄືຖ້າຫາກວ່າເມືອບ້ານເຮົານີ້ກໍຕ້ອງໄດ້ໄປແຈ້ງຜູ້ໃຫຍ່ບ້ານ ແຈ້ງກອງຫຼອນເນາະ. ແມ່ນ. ອັນນີ້ເວົ້າສະໝາຍເວົ້າຈິງເລີຍເນາະ ຖ້າຜູ້ໃດໄປ ແລ້ວສາມາດໄປນອນໄດ້ບໍ່? ສົມມຸດວ່າໄປນອນບ້ານບ່າວສົມໝາຍ. ນອນໄດ້ ແຕ່ຕ້ອງໄປແຈ້ງ ເຮົາຊິຂ້າມໄປນີ້ ສົມມຸດຄົນໄທຂ້າມໄປ ເຮົາເປັນຜູ້ຮັບຮອງແມ່ນບໍ່? ຮັບຮອງຄົນໄທຊິໄປທ່ຽວບ້ານເຮົາ ວ່າເຂົາມາຈັກມື້ຈັກມື້. ກໍຕ້ອງໄປແຈ້ງເຂົາເດ້ ແຈ້ງຜູ້ໃຫຍ່ບ້ານ ແລ້ວກໍແຈ້ງກອງຫຼອນ ບໍ່ຊັ້ນກອງຫຼອນມັນຊິວຸ່ນວາຍເດ້. ກອງຫຼອນເຄາະປະຕູວ່າຕິ. ແມ່ນ. ອີ່ຫຼີ. ບ້ານບ່າວໄຊເດ້ ບ້ານບ່າວໄຊເດ້ ສົມມຸດວ່າມີນັກທ່ອງທ່ຽວໄທ ຫຼືວ່າພີ່ໆ FC ເຮົານີ້ນະ ໄປທ່ຽວບ້ານບ່າວໄຊນີ້ຕ້ອງໄດ້ແຈ້ງບໍ່? ແຈ້ງຄືກັນ ຄືບ້ານບ່າວໝາຍແຈ້ງແຕ່ພໍ່ບ້ານຫັ້ນແຫຼະ ບໍ່ໄດ້ແຈ້ງກອງຫຼອນ ບ້ານບ່າວໄຊ. ກະແລ້ວແຕ່ບາງບ້ານໃດ໋ ບ່າວຍອດແຈ້ງໄປແລ້ວ ລາງເທື່ອນາຍບ້ານບໍ່ໃຫ້ຢູ່ກະບໍ່ຢູ່ໄດ້ ຢູ່ບໍ່ໄດ້ເດ້. ໃຜເດ້ວ່າບໍ່ໃຫ້ຢູ່ນະ? ເອົາ ສົມມຸດວ່າ ເຮົາໄປຖືກຕ້ອງຕາມກົດໝາຍມັນ ກໍບໍ່ໄດ້ ລາງບ້ານກໍໄດ້ ຕ້ອງໄປນອນບ້ານຫ້ອງເຊົ່າ ຫຼືວ່າໂຮງແຮມຈັ່ງ. ອໍ ເປັນໝູ່ບ້ານ ເປັນແລ້ວແຕ່ໝູ່ບ້ານນະ ບໍ່ໄດ້ຄືກັນນະ. ຄືບາງບ້ານກໍບໍ່ສາມາດນອນໄດ້. ບາງບ້ານກໍນອນບໍ່ໄດ້ ໃນໝູ່ບ້ານ. ໃນໝູ່ບ້ານ ຖ້ານອນກໍໂດນລວບເລີຍ. ໂດນລວບເລີຍ. ອັນນີ້ກໍທາງບ້ານບ່າວໄຊນະ ຄືແບບວ່ານອນໄດ້ ບ້ານບ່າວໄຊນະ. ນອນໄດ້. ແຕ່ຕ້ອງໄດ້ໄປແຈ້ງກ່ອນ. ຕ້ອງແຈ້ງກ່ອນ ແຈ້ງນາຍບ້ານ. ແລ້ວເຮົາຊິຢູ່ໄດ້ຈັກມື້ ສົມມຸດວ່ານະ? ກໍແລ້ວແຕ່ ມັນຈະມີແບບ 3 ມື້ 7 ມື້. ອັນຢູ່ໄດ້ນະ? ຢູ່ໄດ້. ຫຼັງຈາກໄປແຈ້ງ ບັດເຮົາໄດ້ 28 ມື້ເດ້. ກໍສົມມຸດວ່າມີພາສະປອດນີ້ຢູ່ໄດ້ເຕັມ. ບາງຄົນກໍບໍ່ໄດ້ເຮັດພາສະປອດມາ ເພິ່ນກໍຊິມີເອກະສານໃບກະດາດ A4 ຂາວໆມາ ຢູ່ໄດ້ 3 ວັນ 7 ວັນ. ຄັນຢາກຢູ່ຕໍ່ ເພິ່ນກໍໄປຫາ ຕມ ອີກ ໄປເຊັນອີກ. ສົມມຸດວ່າມີນັກທ່ອງທ່ຽວ ຫຼືວ່າມີພີ່ໆ ເພື່ອນໆ FC ຢາກໄປທ່ຽວບ້ານບ່າວໄຊ ບ່າວໄຊກ້າຮ້ອງບອກວ່າ ໄປໄດ້ບ້ານບ່າວໄຊນີ້ ບໍ່ໂດນກອງຫຼອນເດ້ ບໍ່ໂດນກອງຫຼອນເຄາະປະຕູກອກໆນີ້. ໄປໄດ້ ບ່າວໄຊກ້າຕະບາກວ່າໄປໄດ້ບ້ານບ່າວໄຊ. ສົມມຸດວ່າຄືໄປນີ້ໄດ້ເສຍເງິນບໍ່ ໄປຢູ່ບ້ານບ່າວໄຊ? ກໍຖາມວ່າບໍ່ໄດ້ເສຍດອກ ແຕ່ວ່າເຮົາທຳຖືກຕ້ອງ ຄືວ່າພາສະປອດ ຄືຢູ່ໃນປະເທດໄທໄປບໍ່ໄດ້ເສຍ ເສຍແຕ່ຢູ່ໃນ ຕມ ນັ້ນກໍແລ້ວ. ຄືວ່າບ່າວໄຊໄປຮັບຮອງວ່າ ມີຍາດ ຫຼືວ່າປະເທດໄທມາທ່ຽວຈັ່ງຊີ້. ສົມມຸດວ່າຄືເຮົາໄປແຈ້ງພະຍາບານນີ້ ບໍ່ໄດ້ກິນຫຍັງກິນຫຍັງ? ບໍ່ ບ້ານບ່າວໄຊບໍ່ມີ. ຖາມວ່າເຮົາມີນ້ຳໃຈບໍ່ ເຮົາຊິໃຫ້ລະ 100 ຫຼືຫຍັງກໍແລ້ວແຕ່ໄປ. ອໍ ເປັນນ້ຳໃຈນະ. ເປັນນ້ຳໃຈ. ຄືເປັນຈັ່ງໃດເຂົາເວົ້າວ່າກອງຫຼອນນະ ເປັນຕາຢ້ານໃນກອງຫຼອນ? ເວົ້າຄືວ່າບ້ານບ່າວສົມໝາຍນີ້ ຄັນບໍ່ໃຫ້ກໍບໍ່ຍອມ. ນີ້ແຫຼະ ຄືວ່າເວົ້າງ່າຍໆ ຢາກໄດ້ ເວົ້າງ່າຍໆ ມັນກໍແລ້ວແຕ່ໝູ່ບ້ານນະ. ແມ່ນໆ ບໍ່ຄືກັນ ເວົ້າງ່າຍ. ຄັນເວົ້າໝູ່ບ້ານກໍຊິບໍ່ແມ່ນ ເວົ້າແລ້ວແຕ່ຄົນ. ແລ້ວແຕ່ຄົນ. ຄົນຍາກຄົນງ່າຍຄືວ່າແຫຼະ ເຈົ້າໜ້າທີ່ກໍຄືກັນ ຜູ້ຍາກກໍຍາກ ຜູ້ງ່າຍກໍງ່າຍ. ຄືເຮົາຢູ່ບ້ານເຮົາເນາະ ເຮົາໄດ້ມາເຫັນ ເຮົາໄດ້ເຫັນ ເຮົາເຫັນທຸກຢ່າງນະ ແຕ່ພໍເຮົາມາຢູ່ປະເທດໄທເດບັດນີ້ ຄວາມຮູ້ສຶກ ໂອ້ ຄວາມຮູ້ສຶກປະເທດໄທແຕກຕ່າງກັນຫຼາຍເດ້. ຄົນລະໂລກເລີຍນະ. ຄົນລະໂລກ. ຄືແບບວ່າຢູ່ແລ້ວບໍ່ໄດ້ຕ້ອງໄປແຈ້ງໃຜນະ. ບໍ່ໄດ້ແຈ້ງໃຜ ຄັນວ່າ ໂອ້ຍ ມື້ນີ້ມືດແລ້ວເນາະ ຢາກເຊົ່າຫ້ອງແຖວໃກ້ໆ ຫຼືວ່າໂຮງແຮມ ໄປເຊົ່າທີ່ເຈົ້າຂອງຕຶກນັ້ນກໍແລ້ວ ບໍ່ໄດ້ໄປແຈ້ງວ່າ ບໍ່ໄດ້ໄປອຳເພີ ບໍ່ໄດ້ໄປຫຍັງ. ບໍ່ ງ່າຍທີ່ສຸດປະເທດໄທ. ຖືວ່າມາຢູ່ນີ້ຫຼາຍປີເນາະ. ຄືຈັ່ງຊີ້ແຫຼະນີ້ ຄືວ່າໃສ່ມາຫ້ອງບ່າວຍອດ ບໍ່ໄດ້ແຈ້ງເດ້ນີ້ ມາຫາບ່າວຍອດກໍໄດ້ນອນເລີຍເດ້ນີ້. ນີ້ແຫຼະ ຄືຈັ່ງຊີ້ແຫຼະ. ຄັນຄືຢູ່ບ້ານເຮົາກໍ ສົມມຸດວ່າມານອນນຳມື້ນີ້ນະ ແຈ້ງ ແຈ້ງແລ້ວ ເພາະວ່າຄົນຕ່າງຖິ່ນໄປຢູ່ບ້ານອື່ນແຈ້ງ. ຄົນລາວກໍແຈ້ງ. ແຈ້ງ. ແມ່ນບໍ່? ຄົນບ້ານດຽວກໍແຈ້ງ. ເອົາອີກແລ້ວ. ແຈ້ງໄດ໋ ນີ້ຄວາມຈິງເດ້ນີ້. ແຈ້ງບໍ່ສະຫາຍ? ມັນກໍຕ້ອງແຈ້ງແລ້ວເນາະ. ຄົນລາວນຳກັນໄດ໋. ຄົນລາວຄົນນີ້ກໍແຈ້ງ ເພາະວ່າ ສົມມຸດເຈົ້າມາອາໄສຢູ່ໃນຫ້ອງຂ້ອຍແນວນີ້ ເຈົ້າຍ່າງອອກໄປຂ້າງນອກ ເຈົ້າໄປຂະໂມຍລົດເຂົາໄປເດ້ ຊັ້ນບັດນີ້ ນີ້ແຫຼະ ຂ້ອຍຊິບໍ່ຮັບຜິດຊອບບໍ່ຊັ້ນ? ເຂົາຕ້ອງຫາເຈົ້າໄດ້ໃນບ້ານກອງຫຼອນ ມາກອງຫຼອນກໍຕ້ອງຫາບ່າວສົມໝາຍ ແລ້ວກໍມາລົດ ເຈົ້າເອົາໄປມາ ໃນບ້ານເສຍ. ເຂົາກໍມາຫາເຈົ້າເລີຍ. ມີແບບນັ້ນອີກບໍ່ນີ້? ມີ. ເຂົາກໍຢ້ານແຫຼະເນາະ. ເຈົ້າຜູ້ໃດ ຂ້ອຍບໍ່ໄດ້ຢ້ານເນາະ ຂ້ອຍ ເຈົ້າຜູ້ໃດຊິຮັບເຄາະແທນຂ້ອຍ. ເຈົ້າຂອງບ້ານພຸ້ນແຫຼ້ວ ເຈົ້າຂອງເຮືອນແຫຼະ. ຄືຄົນລາວໄປນອນນຳຄົນລາວກໍຊິໄດ້ແຈ້ງອີກ. ແຈ້ງ ແຈ້ງ ແຈ້ງເນາະ. ສົມມຸດ ເອົ້າ ເຖົ້າ ກ ເຖົ້າ ຂ ສົມມຸດເຖົ້າ ກ ເນາະ ເອົາເຖົ້າ ຂ ນີ້ມານອນຢູ່ບ້ານນີ້ ເອົາ ເຈົ້າໄປເອົາມາແຕ່ໃສ? ລັກເລັກຂະໂມຍນ້ອຍເອົາມາຢູ່ໃນບ້ານ. ເຂົາລັກສິ່ງລັກຂອງໄປ ແລ້ວໃຜຊິຮັບຜິດຊອບແທນມັນ? ເຈົ້າໄດ້ຮັບຜິດຊອບແທນ. ແບບນັ້ນບໍ? ແບບນັ້ນແຫຼະ. ບໍ່ຈັກກໍບໍ່ຮູ້ເດ້ພີ່ນ້ອງເນາະ ວ່າຄົນລາວໄປຢູ່ເນາະ ໄປຢູ່ນຳເພື່ອນ ຫຼືວ່າທາງ ສົມມຸດວ່າຄືບ່າວໄຊນີ້ໄປ ບໍ່ໄດ້ແຈ້ງເດ້ ບໍ່ໄດ້ແຈ້ງເດ້ ເພາະວ່າມາຢູ່ນະ ມາຫຼິ້ນນະ ເພາະວ່າບ້ານດຽວກັນເດ້ ຄົນລາວຄືກັນນະ ບໍ່ຈັກກໍບໍ່ໄດ້ແຈ້ງນະ ແຕ່ກໍບໍ່ຈັກບໍ່ຮູ້ວ່າຕ້ອງໄດ້ແຈ້ງ ເພາະວ່າມັນຄົນລາວ ແຕ່ຖ້າຄົນໄທນະ ບໍ່ຈັກກໍຈະແຈ້ງນະ ຖ້າຄົນໄທໄປບ້ານບໍ່ຈັກນະ ບໍ່ຈັກກໍຈະແຈ້ງນະ ແຕ່ວ່າອັນນີ້ກໍເປັນນຳໝູ່ບ້ານ ຫຼືວ່າເປັນກໍລະນີໃດ ອັນນີ້ກໍບໍ່ຮູ້ນະ ວ່າມີແທ້ບໍ່. ບ້ານບ່າວສະໄໝຕ້ອງໄດ້ແຈ້ງນະ. ແຈ້ງ ແຈ້ງ ບ້ານບ່າວໄຊກໍແຈ້ງຄືກັນ. ກໍລະນີວ່າອີ່ຂອງຫຍັງຫາຍມາ ເຂົາຈະເດືອດຮ້ອນຄືເຮົາເດ້ ເຈົ້າຂອງບ້ານ. ອໍ ຜູ້ທີ່ເອົາໄປຢູ່ນຳວ່າຊັ້ນ. ແມ່ນ. ຄືເຈົ້ານັ້ນ ຄົນທີ່ເຮົາໄປອາໄສຢູ່ໃນບ້ານເຮົາ ເຈົ້າຂອງບ້ານນັ້ນຮັບເຕັມໆເລີຍແຫຼະ. ເສຍທຸກຢ່າງເລີຍແຫຼະ. ເຂົາບອກວ່າລາຄາພັດລົມເສຍລາຄາ 4-5 ພັນ ເຈົ້າກໍຕ້ອງໄດ້ໃຊ້ເຂົາ 4-5 ພັນ. ແຕ່ຄືຢູ່ປະເທດໄທນີ້ບໍ່ໄດ້ແຈ້ງ ໄປໃສກໍສະບາຍເນາະ. ສະບາຍ ສະບາຍ. ໄປ ບໍ່ວ່າຈະມາທຳງານເນາະ ແລ້ວກໍໄປຫຼິ້ນໄປຫຍັງເນາະ. ແມ່ນ. ສົມມຸດວ່າເຮົາມີບັດ ຄືບ່າວສົມໝາຍ ບ່າວໄຊກໍມີບັດແຮງງານຈັ່ງຊີ້ແຫຼະພີ່ນ້ອງ ຄືມາຫາບ່າວຍອດກໍບໍ່ໄດ້ແຈ້ງເດ້ເນາະ ເພິ່ນບໍ່ໄດ້ແຈ້ງ ເພິ່ນກໍໄປເນາະ ໄປທ່ຽວໄປຫຼິ້ນກໍສາມາດໄປໄດ້ເນາະ ແຕ່ຖ້າວ່າຄືໄປຢ່າງອື່ນກໍບໍ່ໄດ້ແລ້ວເນາະ ໄປລັກໄປຫຼິ້ນ ບໍ່ໄດ້ ບໍ່ໄດ້. ໄປເຮັດ ໄປຜິດຕ້ອງນະພີ່ນ້ອງ. ໄປຜິດຕ້ອງ. ຄືປະເທດໄທນີ້ເພິ່ນເຮັດງ່າຍໆ ແຄ່ເຂົ້າມາຢຽບແຜ່ນດິນໄທປຶບ ຮູ້ເລີຍວ່າເຈົ້າຢູ່ໃສ ຢູ່ໃສ ຂຶ້ນຢູ່ໃນຄອມເລີຍວ່າເຈົ້າເປັນຄົນຈັ່ງໃດຈັ່ງໃດ ເຈົ້າເຮັດຜິດພາດປຶບ ເຂົາຈັບໂຕໄດ້ ລາຍງານປຶບ ເຂົາເຊັກປະຫວັດເຈົ້າປຶບ ໄປເຈີເລີຍຢູ່ກັບໜ້າຄອມພຸ້ນ. ເຈົ້າຊິເຮັດຈັ່ງໃດໄດ້? ເຈົ້າຊິຢູ່ຕ່າງປະເທດ ເຂົາກໍເຫັນເຈົ້າຢູ່ໃນຄອມ ເຂົານັ່ງເບິ່ງຢູ່ຄອມພີ້. ເຂົາເບິ່ງຕອນທີ່ເຮົາລາຍນິ້ວໝໍ້ນິ້ວມື ເຂົາຈ້ຳແປະຢູ່ໃນເບິດເລີຍ. ມັນລະອຽດນະວ່າຊັ້ນ. ລະອຽດ. ຄັນຄືຢູ່ບ້ານເຮົານະ ບັດປະຈຳໂຕກໍຍັງບໍ່ມີ ແຕ່ລະຄົນ ເວົ້າງ່າຍໆ ຢູ່ໃນບ້ານ ຢູ່ປະເທດລາວ. ອໍ ຖ້າຫາກບໍ່ມາໄທບໍ່ມີເນາະ. ບໍ່ມີ. ມາໃຊ້ ໄດ້ບັດປະຊາຊົນລາວນີ້ ຕ້ອງມາໄທຢ່າງດຽວເດ້ ຈັ່ງໄດ້ ນອກຈາກໄປເຮັດເອງ ຫຼືວ່າໄປເຮັດໃບຂັບຄົງຂັບຂີ່ຫຍັງແບບນີ້ນະ ຢູ່ລາວນີ້. ຖາມເລີຍວ່າຢູ່ໃນປະເທດລາວ ຄົນສ່ວນຫຼາຍນະ ມີບໍ່ບັດປະຈຳໂຕ? ບໍ່ມີ ຜູ້ໃດເຕັມປາກ ບໍ່ມີ ບໍ່ໃຊ້ກໍບໍ່ມີ. ມີກໍຍ້ອນວ່າໄປເຮັດເດີນເລື່ອງເອງ. ແມ່ນ. ອໍ ກໍຄືມາທຳງານເປັນໄທຈຶ່ງຄ່ອຍມີ. ແມ່ນ. ໂອ້ ພີ່ນ້ອງ ຄົນລາວເນາະ ໄມ່ມີບັດປະຊາຊົນລາວ ຖ້າໄມ່ເດີນເລື່ອງເອງ ຖ້າໄມ່ມາທຳງານໃນປະເທດໄທ ຄືຈະໄມ່ໄດ້ເຫັນເນາະ ຄືຈະບໍ່ເຫັນວ່າ ແມ່ນ ມັນເປັນໂຕແບບໃດ. ແມ່ນ. ເປັນໜ້າແບບໃດ ບັດປະຊາຊົນນະເນາະ ເປັນແບບໃດ. ແບບຄືຢູ່ໄທນີ້ຕ້ອງມີເດ້ ເກີດມາແລ້ວຕ້ອງມີ ຕ້ອງມີເດ້. ໄທມີກຳນົດ ຄືວ່າອາຍຸຈັກປີ ຫຼື 5 ປີ 7 ປີ ເພິ່ນໃຫ້ໄດ້ແລ້ວບັດປະຊາຊົນ. ອໍ ມີກຳນົດໃນປະເທດໄທ. ອັນນີ້ຢູ່ບ້ານເນາະ ເຖົ້າຈົນຍ່າງສັກໄມ້ກະເຖົ້ານີ້ ຍັງບໍ່ມີບັດປະຊາຊົນເລີຍ. ອັນນີ້ກໍເປັນຂໍ້ສົງໄສນະ ເປັນຫຍັງຄືບໍ່ເຮັດຄືປະເທດໄທເນາະ? ບັດປະຊາຊົນນີ້ ມັນກໍຈະເຮັດໃຫ້ເຮົາຮູ້ວ່າ ມື້ນີ້ຢູ່ໃສ ມັນກໍພົກພາງ່າຍ. ໃຊ່ ວ່າປະຊາຊົນເຂົາມີຕົວຕົນນະ. ແມ່ນ ມັນກໍພົກພາງ່າຍ ມັນບໍ່ຄືສຳມະໂນເນາະ ສຳມະໂນ ຂໍອະນຸຍາດນຳ ພິດສອງຝ່າມືພີ້ ຮັກສາຍາກອີກ. ຮັກສາຍາກ ເປີດອອກມາແຕ່ລະທີເພີ້ນເບິ່ງ. ແມ່ນ. ຄັນວ່າເຮົາມີບັດປະຊາຊົນນີ້ແຫຼະເນາະ ເຮົາກໍໃສ່ຖົງສົ້ງໄປ ແລ້ວກໍໃສ່ກະເປົາເນາະ ແມ່ນໆ ກໍໄດ້ເນາະ. ອັນນີ້ຄົນໄທເພິ່ນຍັງບໍ່ຮູ້ເລີຍວ່າ ຄົນລາວເນາະ ຖ້າຫາກວ່າໄມ່ເດີນເລື່ອງເອງ ຫຼືວ່າບໍ່ມາທຳງານໃນປະເທດໄທນີ້ ກໍຈະບໍ່ໄດ້ມີບັດປະຊາຊົນເນາະ ນອກຈາກຄົນທີ່ເປັນຂ້າລາຊະການເນາະ ແລ້ວກໍຄົນທີ່ຍຸກໃໝ່ເນາະ ກໍອາດຈະມີແດ່ຄົນຍຸກໃໝ່ ເພາະວ່າຊຸມື້ນີ້ມັນມີອັນນັ້ນເດ້ ເຮົາຕ້ອງໄປ ແມ່ນ ໄອ້ນັ້ນນະ ສະແກນຈ່າຍນະ ຄືວ່າເຮົາໄປເປີດ ແມ່ນ ໄອ້ບັນຊີນີ້ ເຮົາຕ້ອງໄດ້ເຮັດນະ ຄືປັດຈຸບັນນີ້ກໍມີຫຼາຍຂຶ້ນ ແຕ່ຖາມວ່າອາຍຸ 70 ນີ້ມີບໍ່ ຄົນອາຍຸ 70 ບໍ່ຢາກຄ່ອຍມີເນາະ. ບໍ່ມີ. ຜູ້ເຖົ້ານະ ບໍ່ຄ່ອຍມີ. ບໍ່ຢາກມີນະ ບ້ານເຮົາ ຄືວ່າອາຍຸບໍ່ຍືນ ບໍ່ຄ່ອຍມີ. ຄືບ້ານບ່າວສົມໝາຍນີ້ ບ່າວສົມໝາຍຄິດວ່ານີ້ຮອດບໍ່ 100 ຄົນທີ່ມີບັດປະຊາຊົນນະ? ບໍ່ຮອດ. ເບິດໝູ່ບ້ານນະ? ເບິດໝູ່ບ້ານ 200 ກວ່າຫຼັງຄາເຮືອນນະ. ເວົ້າງ່າຍໆນະ ຄອບຄົວບ່າວໄຊນີ້ບໍ່ມີຈັກຄົນ ເວົ້າງ່າຍໆໂລດ ແຄ່ນີ້. ມີແຕ່ບ່າວໄຊ ບ່າວໄຊ ມີແຕ່ບ່າວໄຊຜູ້ດຽວ ເພາະວ່າບ່າວໄຊໄປເຮັດງານຢູ່ເມືອງໄທຈັ່ງໃດ. ແມ່ບ່າວໄຊເດ? ບໍ່ມີ ເຂົາເຈົ້າບໍ່ເຮັດ ມີແຕ່ສຳມະໂນຄົວ. ແມ່ນ. ໃບດຽວຈົບ ຂຽນຊື່ກັນລູກແຕ່ລະຄົນ ຈົບ. ນັ້ນແຫຼະ. ຄືກັນ. ຄືສ່ວນຫຼາຍຄົນລາວເຮົາກໍຈະມັກງ່າຍນະ ແມ່ນ ບໍ່ໄດ້ເຮັດຄືປະເທດໄທ ແບບວ່າໄປນັ້ນນະ ນີ້ເດ້ ບັດປະຊາຊົນເນາະ ອັນນີ້ຄືລາວເຮົາໄປແລ້ວຖືກະເປົາໃຫຍ່ໄປເດ້. ງ່າຍ ເອກະສານເຕັມມືເລີຍ ກອບໄປຢູ່ຈັ່ງຊີ້. ມັນໃຫຍ່ເລີຍເນາະ ເວລາຖືໄປ. ອັນນີ້ກໍເປັນອີກໜຶ່ງເລື່ອງລາວພີ່ນ້ອງ ທີ່ແບບວ່າ ຫຼາຍຄົນ ຄົນໄທກໍອາດຈະບໍ່ຮູ້ວ່າ ຢູ່ລາວເນາະ ຄົນລາວໄມ່ມີບັດປະຊາຊົນລາວເນາະ. ອັນນີ້ ມາໄທຢ່າງດຽວເຖິງຈະໄດ້. ຕ່າງຈາກຄົນໄທເນາະ. ແມ່ນ. ສຳລັບຄລິບນີ້ພີ່ນ້ອງ ບ່າວຍອດກະຊິຂໍລາພີ່ລານ້ອງໄປກ່ອນເນາະ. ສຳລັບຄລິບນີ້ກະສະຫວັດດີຄັບ ສະຫວັດດີຄັບ ສະຫວັດດີຄັບ.